ລົດໄຖວ່າໄຖດີ ຖາມວ່າໄຖດີບໍ່ນີ້ ພີ່ນ້ອງເບິ່ງເດີ. ນີ້ນະ ນ້ອງຊາຍໄດ້ຂຽດທຳມະຊາດເນາະ ຕອນກາງຄືນກໍຄືເພິ່ນນອນ ເພິ່ນໄຕ່ ໂອ້ ໄດ້ທັງກົບພຸ້ນເດ້. ໂທ້ ຄົນບັກຫຼາຍເດ້ ຊ່ວຍກັນເນາະ ຕະລຸມບອນເລີຍ ຄວາມສາມັກຄີຂອງຄົນຢູ່ໃນໝູ່ບ້ານເນາະ. ຕອນນີ້ຄືເຮົາເຂົ້າມາໃນຕູບແລ້ວເນາະ ທຸກຄົນຈະມາກິນຂ້າວກັນແລ້ວ ຈະມາກິນເຂົ້າສວຍກັນແລ້ວເນາະ. ເດ້ ຂອງກິນຂອງເຮົານີ້ ເຮົາຈະນັ່ງພານີ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງໄປນາເນາະ ຫຼັງຈາກທີ່ເຮົາໄຖນາກະເຂົ້າມາກະເກືອບວ່າເປັນເດືອນແລ້ວເນາະ. ມື້ນີ້ກະຈະເປັນມື້ງາມຍາມດີເລີຍແຫຼະ ມື້ທີ່ນ້ຳໃຫຍ່ເນາະ ຝົນຕົກເກືອບວ່າສອງສາມມື້ເລີຍເນາະ. ພໍ່ແມ່ກະຊິເລີ່ມພາກັນມາຫຼົກກ້າເນາະ ຊິດຳນາພີ່ນ້ອງ. ເພາະວ່າມື້ວານນີ້ກະລົດໄຖກັບອີ່ພໍ່ອີ່ແມ່ກະມາແລ້ວ ອີ່ພໍ່ອີ່ແມ່ກະເປັນຄົນມາລົງມືຫຼົກໜ້ອຍໜຶ່ງເນາະ ເປັນເຈົ້າຂອງນີ້ຕ້ອງໄດ້ມາຫຼົກກ່ອນມື້ໜຶ່ງເນາະ ແລ້ວກະຫຼັງຈາກນັ້ນກະຈະມີຄົນອື່ນແດ່ ມີໂຕເອງແດ່ ໄຖເຮືອນໂຕເອງແດ່ ກະຫຼົກຊ່ວຍກັນໄປເນາະພີ່ນ້ອງ. ຕອນນີ້ຄືນຸ່ນເດີນທາງມາຮອດຫ້ວຍນ້ຳເປັນທີ່ຮຽບຮ້ອຍ ກະນ້ຳບັກໃຫຍ່ໆເນາະ ຝົນຕົກສາມມື້ລວດເນາະພີ່ນ້ອງ ຕົກແບບບໍ່ຢຸດບໍ່ເຊົາເລີຍ. ນີ້ຈະໃຫ້ພີ່ນ້ອງໄດ້ເບິ່ງເນາະ ບັນຍາກາດກໍຄືນີ້ເນາະ ແຖວນີ້ກໍຈະເປັນຫ້ວຍນ້ຳລຳທານເນາະ. ປົກກະຕິເລີຍເຮົາຈະມາຮອດນາ ກໍຈະມາຮອດຈຸດນີ້ກ່ອນເນາະ. ນ້ຳກໍເລີ່ມໃຫຍ່ແລ້ວ ເພາະວ່າແຈນັ້ນປົກກະຕິຄັນວ່າມັນແຫ້ງແລ້ວມັນກໍຈະບໍ່ມີແຈນັ້ນ ແຕ່ວ່າແຈນັ້ນກໍມາເນາະ ແຈພຸ້ນກໍມີເດ້ ທາງພຸ້ນກໍມີເນາະ ແລ້ວເຄິ່ງກາງນີ້ກໍມີ. ຄັນວ່າອີກປະມານເດືອນ 8 ເນາະ ໜ້າຈະນ້ຳໃຫຍ່ເລີຍແຫຼະພີ່ນ້ອງເນາະ. ເດ້ ຂ້າມມາ ໂອ້ຍ ຝົນຕົກທຸກມື້ທຸກມື້ເນາະພີ່ນ້ອງ ໄປຫຍັງກໍຫຍຸ້ງຍາກ ແຕ່ວ່າໄທເຮືອນນຸ່ນກໍບໍ່ຫວັ່ນເນາະ ຍັງຊິພາກັນໄປດຳນາປົກກະຕິເນາະ. ເດ້ ດິນດຳນ້ຳຊຸ່ມເຂົາວ່າ. ເຮົາກໍໃກ້ໆຊິຮອດນາຂອງເຮົາແລ້ວເນາະ. ມື້ກີ້ຄືມາຮອດຫ້ວຍນ້ຳ ກໍໃຫ້ພີ່ນ້ອງເບິ່ງບັນຍາກາດເນາະ ງາມໆ ຫ້ວຍນ້ຳ. ເດ້ ໂອ້ຍ ຫຼັງຈາກບໍ່ໄດ້ມາຫຼາຍມື້ເຕີບເນາະ ພຸ້ນ ນ້ອງຊາຍນຸ່ນລົງມືລາດນາແລ້ວ ແລ້ວເຂົາເຈົ້າມາຕັ້ງແຕ່ມື້ວານເນາະ ມາເລີ່ມລາດຕັ້ງແຕ່ມື້ວານ ຢ້ານແບບຈະມີຄົນມາແລ້ວກໍເຮົາຈະບໍ່ແລ້ວຫຍັງຫັ້ນນະ ເພາະວ່າມັນກໍໄດ້ປະມານເດືອນປາຍໜ້ອຍໜຶ່ງແລ້ວເນາະ. ບັນຍາກາດມື້ນີ້ກໍຂຽວໆເນາະ ເໝາະແກ່ການປ່ອຍງົວປ່ອຍຄວາຍເນາະ. ຫຍ້າບັກງາມ. ອີ່ພໍ່ອີ່ແມ່ກໍພາກັນເລີ່ມຫຼົກກ້າມື້ວານນີ້ເນາະ ແລ້ວມີນ້ອງຊາຍເດ້ ເຂົາເຈົ້າກໍຊ່ວຍກັນໄປຫຼາຍຄົນເນາະ. ໂອ້ຍ ບັນຍາກາດດີຄັກ ມາຮອດໃນຍາມເຊົ້າໆມື້ນີ້ ຝົນກໍຕົກບໍ່ເປັນໃຈເນາະ ມາກະຝົນຍ່ອຍໆຢູ່. ອ້າ ໝອກຄວາມໜາຢູ່ເທິງພຸ້ນນ້ອງ ພຸ້ນແມ່ນໝອກບໍ່ໄດ້ຫັ້ນ. ຍາມນີ້ໝອກໜາຄັກເນາະ ບັນຍາກາດດີ ແຖວໃດກໍແມ່ນແຕ່ນ້ຳດູ ແຖວນີ້ກໍນ້ຳເຕັມເນາະ ຝົນຕົກໜັກ ແລ້ວກໍມີນ້ຳຕະຫຼອດເວລາແລ້ວ. ບັດນີ້ເລີ່ມເຮັດນາເນາະ ເດ້ ເຈົ້າລາດນາແລ້ວ ເລີ່ມລາດແລ້ວ ນີ້ ໄຖກັນນ້ຳຂັງຈັ່ງຊີ້ເລີຍແຫຼະ ເຕັມແລ້ວ ບ່ອນໃດກໍນ້ຳຂັງເຕັມແລ້ວ. ໂອ້ໂຫ ເຈົ້າຫຼົກເຂົ້າມື້ວານ ບໍ່ແລ້ວ ໄຮ່ໜຶ່ງສ່ຳນີ້ ແລ້ວແຕ່ແຖວໃກ້ໆນີ້ເນາະ. ອີ່ແມ່ມາມື້ຊືນແລ້ວ ມາກວດກາເບິ່ງ ເພິ່ນວ່າເພິ່ນກໍມາສ້ອມໜ້ອຍໜຶ່ງເນາະ. ເດ້ ຫຼົກແລ້ວເນາະ ກ້າ ຫຼົກເປັນມັດເປັນມັດຈັ່ງຊີ້ ເຮົາກໍຈະມີໄມ້ຕອກເນາະ ຊິມັດກ້າຫັ້ນນະ ເອົາໄມ້ຕອກດີດັກເດ້. ນີ້ ເລີ່ມຫຼົກມື້ວານແລ້ວ ແຕ່ວ່າຍັງບໍ່ແລ້ວພຸ້ນ ຍັງບັກກວ້າງໆເນາະ ທາງລຸ່ມກໍຍັງບໍ່ຫຼົກ. ເຂົ້າກ້າຖືວ່າງາມສຸດໆເລີຍ ຄົບຮອບປະມານເດືອນປາຍນິດໆເນາະ. ນີ້ ມັດໃຫຍ່ໂພດເນາະ ຍາມເຮົາຊິອັນປູກ ຫຼືວ່າເຮົາໄປໂຍນ ມັນກໍມັກຕົກສະຊາຍເດ້ ມັກຫຼາຍ. ເຮົາກໍຕ້ອງມາ ຫຼົກເຂົ້າກ້າ ເພາະວ່າເຂົ້າກ້າຂອງເຮົາງາມໆ ພີ່ນ້ອງເອີຍເນາະ. ຕັກແຕນຫຼາຍເດ້ນີ້ ຍາມນີ້ເຂົາເຈົ້າມັກຈັບຕັກແຕນນະ. ທາງນີ້ກໍຫຼົກແລ້ວເນາະ ເດ້ ເອົາຕັງມາແຕ່ບ້ານ ດຽວເຮົາຊິພາພີ່ນ້ອງຫຼົກກ້າ. ນັ່ງຫຼົກເນາະ ເລີ່ມຫຼົກເຂົ້າກ້າກັນເລີຍ. ຫຼົກເຂົ້າກ້າຍາມເຊົ້າໆ ເລີຍເນາະ ອີ່ແມ່ຍັງເຮັດຕອກເຮັດຫຍັງຫັ້ນນະ ປອກເຮັດ ໄປຕັດໄມ້ມາປອກເຮັດຕອກເນາະ. ນ້ຳເຕັມແບບນີ້ກໍຫຼົກງ່າຍໜ້ອຍໜຶ່ງເນາະ ຖ້າບໍ່ມີນ້ຳກໍງ່າຍ ແຕ່ຖ້ານ້ຳກະເທືອນນີ້ຍາກ ມີໂຕມົດເນາະ. ຕອກເຮົາກໍຈະປັກປະຕາມນີ້ແຫຼະ. ເດ້ ໄດ້ມັດໜຶ່ງແລ້ວເດ້. ມາເດີພີ່ນ້ອງ ມາຊ່ວຍຫຼົກກ້າໄດ້ເນາະ ດຳນາເນາະ. ມີຫຍ້າໄຊນຳ. ເຮັດແມ່ນນ້ອຍໆນະ ຈັ່ງສະບາຍໃນການຫຼົກ. ເອເກຣອດສຸກີ ມີຄົນມາຊ່ວຍນະ ເຈົ້າມາ. ພຸ້ນອີ່ແມ່ກໍເລີ່ມຫຼົກມາ ແລ້ວກໍມີນ້າເດ້ເນາະ ເຂົາເຈົ້າຈະມາຊ່ວຍ ມາແລ້ວ. ດຽວນີ້ປະມານ 7 ໂມງ 30 ນາທີເນາະພີ່ນ້ອງ ມາຮອດນາແລ້ວ ນາບໍ່ໄກໆ. ເຮົາມາແຕ່ 6 ໂມງປາຍພີ່ນ້ອງ 6 ໂມງເນາະ. ນີ້ຫຼົກກ້າ ວິທີຫຼົກກ້າຂອງນຸ່ນນະ ບໍ່ໄດ້ງ່າຍເລີຍ ແລ້ວກໍບໍ່ໄດ້ຍາກເລີຍ ສຳລັບເຮົາຄົນເຮັດນາເນາະ. ມັນມີຫຍ້າໄຊນຳ ຈະຫຍຸ້ງໜ້ອຍໜຶ່ງ. ນີ້ ຫຼົກໜ້ອຍໜຶ່ງກໍໄດ້ປະມານນີ້ລະ. ທີ່ຫຼົກກ້າບໍ່ໄດ້ຍາກເລີຍ. ນີ້ແມ່ມາແລ້ວ. ທີ່ຫຼົກກ້າ. ນີ້ກອງຊີ້ເລີຍ. ແມ່ກໍມາລະ. ບໍ່ພໍອັນນັ້ນເນາະ ໄມ້ຕອກ. ນີ້ເນາະ ລົດໄຖວ່າໄຖດີ ຖາມວ່າໄຖດີບໍ່ນີ້ ພີ່ນ້ອງເບິ່ງເນາະ. ບາງໄຮ່ກໍໄຖກ່ອນ ແລ້ວຈຶ່ງລາດເນາະ ໄຖໄປ ລາດໄປເນາະ ປະມານນີ້ເລີຍ. ເປັນໝູ່ຂອງນ້ອງຊາຍນຸ່ນເນາະ ພຸ້ນ ເຈົ້າຂອງຫັ້ນມັນໄປໂລະເຄຍເອົາ. ໄຖດີໄຖຄັກເນາະ ໄຖລື່ນເດ້ ລົດໄຖນາເນາະ. ປະມານນີ້ເລີຍເນາະ ຢູ່ລາວເຮົາກໍຄື ສ່ວນຫຼາຍເຂົາເຈົ້າຈະຊື້ເປັນລົດໄຖນາຄູໂບຕ້າ ຫຼືວ່າຕາຊ້າງນີ້ແຫຼະ ເຂົາເຈົ້າໃສ່ເນາະ ໃສ່ໃນການເຮັດນາ ເຮັດຮົ້ວເຮັດສວນຫຼາຍແນວເນາະ. ໄຖແບບນີ້ແລ້ວກໍລາດເນາະ ໄຖລຸ່ມເຈົ້າເອີ້ນເນາະ. ມີອ່ຽນຢູ່ນານະ. ນີ້ເນາະພີ່ນ້ອງ ຫຼັງຈາກທີ່ເຮົາຫຼົກເຂົ້າກ້າເນາະ ຕັ້ງແຕ່ເຊົ້າເນາະ ໄຮ່ນັ້ນກະແລ້ວເປັນທີ່ຮຽບຮ້ອຍເນາະ ເຂົາເຈົ້າຫຼົກມື້ວານເດ້ ແລ້ວກະມາຕໍ່ໄຮ່ນີ້ເນາະ. ນີ້ຍັງບັກກວ້າງໆເນາະ ຈຸໄຖລາດກະຍັງຢູ່ລຸ່ມພຸ້ນ ແຕ່ວ່າຈຸຫຼົກເຂົ້າກະຄືກັບແລ້ວເນາະ ເພາະວ່າເຖິງເວລາຈະກິນເຂົ້າສວຍກັນແລ້ວ. ນີ້ ອັນນີ້ແຖວນຸ່ນກັບອັນນ້ອງໄຜ່ຫຼົກມາເນາະ ມີພີ່ນ້ອງມາຊ່ວຍຫຼາຍຄົນເລີຍ. ເບິ່ງສະພາບໜ້າຕາ ມາຫຼົກເຂົ້າມື້ທຳອິດເນາະ ມື້ນີ້ນ້ອງຊາຍກໍຂົນເຂົ້າຈາກໄຮ່ທີ່ເຮົາຫຼົກເນາະ ນີ້ຈະເປັນໄຮ່ນີ້ເລີຍ ຂົນອອກເນາະ ເພາະວ່າເຂົາເຈົ້າຈະມາໄຖແລ້ວກໍມາລາດນາເນາະ. ໂອ້ຍ ເດືອຍເຮົາເລີ່ມງາມແລ້ວເດ້ ອີ່ແມ່ມາປູກລອບສອງເນາະ ອອກດີຄັກ. ນີ້ນະ ເຂົາກໍໂລະໂຍນເຂົ້າກ້າແລ້ວ ມື້ອື່ນໜ້າຈະໄດ້ປູກແລ້ວເນາະ ເດ້ ໂລະໂຍນເຂົ້າກ້າຕາມນີ້ແລ້ວ ລາດແລ້ວເນາະ ນີ້ນະ ໃກ້ໆແລ້ວເນາະ ໂລະໂຍນເຂົ້າກ້າແລ້ວພີ່ນ້ອງ. ຊິກັບມາກິນເຂົ້າສວຍກັນເນາະ. ໄປ ອີ່ແມ່ເນາະ ຈັບເຂົ້າກ້າໂລະໂຍນເດ້ ລາດແລ້ວເຄິ່ງໜຶ່ງ ຍັງເຄິ່ງໜຶ່ງເນາະ ເປັນມື້ທີສອງເດ້ ບັນຍາກາດດີຄັກເນາະ. ນີ້ຄົນທີ່ມາຊ່ວຍເຮົາຫຼົກກ້າເນາະ ຫຼາຍຄົນເນາະ ທັງຄົນເຮົາໄປເອົາແຮງງານແດ່ ແລ້ວກະຄົນທີ່ແບບມາຊ່ວຍແດ່ເນາະ ພີ່ນ້ອງເບິດ. ນີ້ນະ ທຸກຄົນກໍມາກຽມ ຈະມາກິນຂ້າວກັນແລ້ວທຸກຄົນ. ເອົາພາເຂົ້າແລ້ວເດ້ ໂອ້ຍ ນ້ອງຊາຍມານອນຢູ່ພີ້ເນາະ ໄດ້ຂຽດພີ່ນ້ອງ ເຮັດຂຽດແຫ້ງ ໂອ້ໂຫ ເຍອະມາກ ຂຽດແຫ້ງເນາະ. ນີ້ນະ ນ້ອງຊາຍໄດ້ຂຽດທຳມະຊາດເນາະ ຕອນກາງຄືນກໍຄືເພິ່ນນອນ ເພິ່ນໄຕ່ ໂອ້ ໄດ້ທັງກົບພຸ້ນນະເດ້ ໄດ້ກົບໄດ້ຂຽດເນາະ ເພິ່ນກໍຈະເຮັດແຫ້ງປະມານນີ້ ຈະໄວ້ເອາະຫຼານເນາະ. ຕອນນີ້ຄືເຮົາເຂົ້າມາໃນຕູບແລ້ວເນາະ ທຸກຄົນຈະມາກິນຂ້າວກັນແລ້ວ ຈະມາກິນເຂົ້າສວຍກັນແລ້ວເນາະ. ເດ້ ຂອງກິນຂອງເຮົານີ້ ເຮົາຈະນັ່ງພານີ້ເນາະ ມີສອງພາ ຈະມີຕຳແຈ່ວເນາະ ແລ້ວກໍອົບເປັດ ແລ້ວກໍໜຶ້ງປາເນາະ ແລ້ວກໍອັນນີ້ມັນແກງຜັກເນາະ ແລ້ວກໍແກງຊີ້ນອີກອັນພຸ້ນ. ເດ້ ຂອງກິນກໍຈະປະມານນີ້ເນາະ ແຕ່ວ່າຍັງສີ່ຄົນເນາະ ຍັງຢູ່ພຸ້ນ ຍັງບໍ່ມາກິນເຂົ້າເທື່ອ. ມາເດີກິນເຂົ້າ. ມາເດີ ກິນເຂົ້ານຳກັນເນາະ ກິນເຂົ້າສວຍເດີ. ຊີ້ນເປັດ ເຂົ້າສວຍ. ເຂົ້າສວຍ. ນີ້ເນາະພີ່ນ້ອງ ຫຼັງຈາກທີ່ເຮົາກິນເຂົ້າແລ້ວເປັນທີ່ຮຽບຮ້ອຍ ກໍຄືເຮົາກໍລົງມາຫຼົກກ້າໄລຍະໜຶ່ງເນາະ. ຕອນນີ້ຄືໃກ້ໆຊິແລ້ວແລ້ວເນາະພີ່ນ້ອງເດ້ ໃກ້ໆຊິແລ້ວແລ້ວພີ່ນ້ອງເດ້. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວເນາະ ເຮົາກໍພາກັນມາຫຼົກກ້າເນາະພີ່ນ້ອງ. ຫຼົກກ້າກໍຍັງປະມານນີ້ເນາະ ເຮົາຊິຊ້ຳກ້າ ເພາະວ່າຢູ່ເທິງນີ້ ອັນບ່ອນເຮົາຫຼົກນີ້ ເຂົາເຈົ້າກໍລາດແລ້ວເປັນທີ່ຮຽບຮ້ອຍເນາະ. ບ່ອນນີ້ກໍຄືລົດໄຖກໍກຽມປະໄວ້ ເພາະວ່າຄ້ານລົງມາເນາະ ເພາະວ່າທາງນັ້ນລາດໝົດແລ້ວ ແລ້ວກໍຄັນວ່າຂຶ້ນໄປກໍຊິລາດນີ້ ແລ້ວກໍອອກໄປພຸ້ນເລີຍຫັ້ນນະ. ແລ້ວບັດນີ້ກໍຍັງແຕ່ຊິຊ້ຳເນາະ ຕະລຸມບອນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ນຸ່ນ 12 13 14 ຄົນເນາະ ທັງໝົດ 14 ຄົນເນາະ ມື້ມາຫຼົກກ້າມື້ນີ້. ໂທ້ ຄົນບັກຫຼາຍເດ້ ຊ່ວຍກັນເນາະ ຕະລຸມບອນເລີຍ. ຄວາມສາມັກຄີຂອງຄົນຢູ່ໃນໝູ່ບ້ານເນາະ ຊ່ວຍກັນກໍຈະປະມານນີ້ແຫຼະ ເຮັດຫຍັງກະແລ້ວໄວເນາະ. ນີ້ເນາະພີ່ນ້ອງ ຫຼັງຈາກທີ່ເຮົາຫຼົກເຂົ້າກ້າແລ້ວເປັນທີ່ຮຽບຮ້ອຍ ນັ່ງພັກຜ່ອນໜ້ອຍໜຶ່ງ ກະເຮົາກໍຈະມາໂຍນເຂົ້າກ້າແບບນີ້ ແລ້ວກໍຊິມາດຳນາກັນເນາະພີ່ນ້ອງເດ້. ໂຍນແບບຊີ້ເລີຍ ເບິ່ງນ້ຳຕອກໆໆເນາະ ເລີ່ມຊິ ມາດຳນາກັນແລ້ວເນາະ. ນີ້ນ້ອງໄຜ່ດຳກ່ອນລະ ພຸ້ນ ຄົນດຽວເນາະ. ໄກນັ້ນເຂົາເຈົ້າຍັງພັກຜ່ອນ ກຳລັງຊິລົງມາແລ້ວເນາະ. ເດ ຜູ້ໃດລົງມາກໍຈະຈັບກ້າລົງມາແບບນີ້. ນັ້ນ ໄດ້ກັນນີ້ເລີຍ ນ້ອງແກະເອົາແລ້ວ. ນີ້ ຄົນກໍຄືຈະມາໂຍນກ້າແບບຊີ້ ແລ້ວກະຊິມາ ລົງມາ ຄືຊິມາດຳນາເນາະ. ເຂົາເຈົ້າກໍຈະບໍ່ໄດ້ລົງມາລ້າໆເນາະ ຈະຈັບກ້າລົງມາ ແລ້ວກະມາເລາະໂຍນຈັ່ງຊີ້ເດ. ໂຍນແຕ່ລະຄັນ ແຕ່ລະຄັນເນາະ ລົງມານີ້. ເມຍນ້ອງຊາຍເລີ່ມດຳນາແລ້ວ ພຸ້ນນະ. ດຳນາແລ້ວນີ້ ນ້ຳນີ້ເຫຼືອລົ້ນເລີຍ ນ້ຳນານີ້ຫຼາຍໂພດ. ເບິ່ງອັນຮ່ອງເໝືອງເນາະ ເຕັມແຕ່ນ້ຳ ແລ້ວກະເບິ່ງອັນຄັນນານີ້ ແມ່ນແຕ່ຄັນນາເປ່ເພຈັ່ງຊີ້ ໄດ້ແປງເນາະ. ຕອນນີ້ເນາະ ເຮົາປູກມາໄລຍະໜຶ່ງເນາະ ໄດ້ປະມານ 3-4 ໄຮ່ເນາະ ພັກຜ່ອນ ແລ້ວກະມາປູກຕໍ່ເນາະ. ທາງພຸ້ນກະແບ່ງກັນເນາະ ທາງພຸ້ນຫ້າຄົນ ທາງນີ້ກະສີ່ຄົນເນາະ. ເຮົາກໍຊິມາດຳນາກັນພີ່ນ້ອງ ນີ້ ນຸ່ນດຳແລ້ວໄດ໋ນີ້ເນາະ. ເປັນໄຮ່ ເປັນໄຮ່ຈັ່ງຊີ້ແຫຼະ ເຮົາກໍດຳເນາະ. ໂຕອັນນີ້ກໍກ້າເນາະ ມັດເປັນມັດ ຊິແບ່ງປະມານສອງເນາະ. ປຸກເຂົ້າກັນພີ່ນ້ອງ. ເຮົາກໍຄ່ອຍປູກໄປເນາະ ເດ ເຂົາປູກແຄມ ຄ່ອຍປູກໄປນຳກັນເນາະ. ມາເດີ ດຳນາຊ່ວຍກັນແດ່. ນີ້ເນາະພີ່ນ້ອງ ຫຼັງຈາກທີ່ເຮົາໄປຫຼົກເຂົ້າກ້າ ແລ້ວກະດຳນາເນາະ ໃນມື້ນີ້ກໍຄືກໍຈະປະມານນີ້ເລີຍເນາະພີ່ນ້ອງ. ກະພີ່ນ້ອງຂອງນຸ່ນທີ່ມາຊ່ວຍວຽກຊ່ວຍງານ ກໍຄືເຂົາເຈົ້າກະພາກັນກັບແລ້ວ ກັບແຕ່ 5 ໂມງເນາະ ແຕ່ວ່າເຮົາເຈົ້າຂອງຢູ່ຈົນຮອດປະມານ 6 ໂມງປາຍ ຊິເຂົ້າ 7 ໂມງແລ້ວເນາະ. ດຽວນີ້ກໍເຖິງເວລາກັບແລ້ວພີ່ນ້ອງ. ກະເບິ່ງແຕ່ເຂົ້າກ້າຂອງເຮົາເນາະ ຄືວ່າຫຼາຍໆເນາະ. ຕອນນີ້ຄືອີ່ແມ່ໄປໂລະໂຍນເກືອບວ່າທົ່ວແລ້ວ ແຕ່ວ່າເຂົ້າກ້າຍັງໄຮ່ໜຶ່ງເນາະ ໄຮ່ທຳອິດທີ່ເຮົາຫຼົກຫັ້ນເລີຍແຫຼະ. ອໍ ຍັງບໍ່ຫຼາຍເນາະ. ຕອນນີ້ຄືນຸ່ນກັບອີ່ແມ່ຊິພາກັນກັບບ້ານແລ້ວເນາະ ແຕ່ວ່າຍັງເຫຼືອແຕ່ນ້ອງຊາຍເນາະ ຢູ່ກັນສອງຄົນ ກໍຄືຍັງໄຮ່ໜຶ່ງເນາະ. ເຂົາເຈົ້າຈະລາດໃຫ້ແລ້ວ ແລ້ວກໍໜ້າຈະກັບ ກໍໜ້າຈະມືດໆຄ່ຳໆພຸ້ນແຫຼະພີ່ນ້ອງ. ເບິ່ງສະພາບມອມແມມໝົດ ຂີ້ ເປັນແຕ່ຂີ້ຕົມເນາະ ສະພາບຄືເບິ່ງເດີ ສົ້ງກໍຂາດອີກ. ໂອ້ຍ ບໍ່ຢາກໃຫ້ວ່າເດ້ ເຂົາເຈົ້າກໍຍັງໄຖຍັງບໍ່ແລ້ວເນາະ ຍັງປະມານໄຮ່ໜຶ່ງກໍຈະກັບແລ້ວ. ພຸ້ນອີ່ແມ່ກໍກຽມເຄື່ອງເນາະ ຖ້າຢູ່ພຸ້ນ ຈະກັບແລ້ວ ໂຍນເຂົ້າກ້າແລ້ວເນາະ. ມື້ອື່ນກໍມາດຳນາເໝືອນເດີມເນາະ ແຕ່ວ່າຊິດຳຊິແລ້ວບໍ່ແລ້ວກໍຂຶ້ນກັບວ່າຊິມີຄົນມາຊ່ວຍໜ້ອຍຫຼາຍສ່ຳໃດເນາະ ເຮົາບໍ່ໄດ້ຈ້າງເລີຍຫັ້ນນະເນາະພີ່ນ້ອງ. ຖືວ່າຄລິບວິດີໂອນີ້ເນາະ ນຸ່ນກໍໄດ້ພາພີ່ນ້ອງເນາະ ມານາເນາະ ມາເຮັດນາພີ່ນ້ອງ. ປີນີ້ບໍ່ຮູ້ວ່າທ້າຍໆປີຊິໄດ້ເຂົ້າຈັກເປົາເນາະ ພີ່ນ້ອງຕ້ອງໄປຕິດຕາມເບິ່ງກັນຍາວໆ ຮອດທ້າຍປີພຸ້ນແຫຼະ. ສຳລັບຄລິບວິດີໂອນີ້ເນາະ ນຸ່ນກໍຊິຂໍປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ກັບບ້ານກ່ອນ ບາຍບາຍ ຈົນຄ່ຳແລ້ວ.